ເປີດກອງປະຊຸມສະຫຼຸບຕີລາຄາສະພາບວຽກງານປ້ອງກັນຄວາມສະຫງົບຮອບດ້ານປະຈຳອາທິດຂອງກອງບັນຊາການ ປກສ ແຂວງຈຳປາສັກ. ກອງປະຊຸມໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 24 ພະຈິກ 2025 ຢູ່ທີ່ຫ້ອງປະຊຸມ ປກສ ແຂວງຈຳປາສັກ ໂດຍການເຂົ້າຮ່ວມເປັນປະທານຂອງທ່ານພັນເອກ ວິຊຽນ ໜົງຄຳ ຮອງກອງບັນຊາການ ປກສ ແຂວງຈຳປາສັກ ພ້ອມຄະນະ, ມີບັນດາຫົວໜ້າຫ້ອງ, ຮອງຫ້ອງ, ກົມກອງທຽບເທົ່າ, ບັນດາກອງບັນຊາການ ປກສ ເມືອງນະຄອນເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຄົ້ນຄວ້າຕີລາຄາສະພາບສູງໃນການເຄື່ອນໄຫວ, ຊີ້ນຳນຳພາຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຮອບດ້ານ, ໂດຍສະເພາະການແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມໃນໜຶ່ງອາທິດຜ່ານມາ ເປັນຕົ້ນແມ່ນ ບັນຫາການລັກຊັບ, ການທຳຮ້າຍຮ່າງກາຍ, ບັນຫາຢາເສບຕິດ, ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ ແລະ ບັນຫາອັກຄີໄພ. ຊຶ່ງໃນໜຶ່ງອາທິດຜ່ານມາ ມີຄະດີອາຍາເກີດຂຶ້ນໜຶ່ງລາຍ, ລັກຊັບໜຶ່ງລາຍ, ສາມາດມ້າງຄະດີໄດ້ສາມລາຍ ມີຫ້າຄົນ, ລວມຄະດີຍົກມາທິດກ່ອນ ສາມາດມ້າງຄະດີຢາເສບຕິດໄດ້ທັງໝົດ 14 ລາຍ ມີ 22 ຄົນ, ສົມທຽບໃສ່ອາທິດກ່ອນແມ່ນມ້າງເພີ່ມຂຶ້ນ. ລວມເຄື່ອງຂອງກາງ, ເຄື່ອງຂອງຕິດຕົວ, ຢາບ້າ 1,504 ເມັດ, ປືນສັ້ນຍີ່ຫໍ້ PK63 ຈຳນວນໜຶ່ງກະບອກ ພ້ອມລູກສາມລູກ, ປືນແກັບສັ້ນສາມກະບອກ, ຢາສູບໄຟຟ້າ 53 ຫຼອດ, ລູກປືນ M16 ຈຳນວນ 14 ລູກ, ລົດຈັກ 12 ຄັນ, ໂທລະສັບ 17 ໜ່ວຍ, ເງິນກີບ 1,092,000 ກີບ, ສາຍສ້ອຍຄ້າຍຄືຄຳໜຶ່ງເສັ້ນ, ໂມງໃສ່ແຂນສາມໜ່ວຍ. ມີຄະດີເສດຖະກິດເກີດຂຶ້ນໜຶ່ງລາຍ, ກັກຕົວຜູ້ຖືກຫາໄດ້ສອງຄົນ, ຍິງສອງຄົນ, ລວມມູນຄ່າເສຍຫາຍ 16,600,000 ກີບ. ມີອຸບັດຕິເຫດເກີດຂຶ້ນທັງໝົດ 15 ລາຍ, ສົມທຽບໃສ່ອາທິດກ່ອນແມ່ນຫຼຸດລົງແປດລາຍ, ຄົນໄດ້ຮັບບາດເຈັບເລັກນ້ອຍແປດຄົນ, ເຈັບສົມຄວນຫົກຄົນ, ຍິງໜຶ່ງຄົນ, ເຈັບສາຫັດສອງຄົນ, ເສຍຊີວິດສາມຄົນ, ຍິງໜຶ່ງຄົນ, ພາຫະນະເປ່ເພເລັກນ້ອຍ 15 ຄັນ, ເພສົມຄວນ 13 ຄັນ. ສາເຫດທີ່ພາໃຫ້ເກີດອຸບັດຕິເຫດ ໃຊ້ຄວາມໄວສອງລາຍ, ປ່ຽນທິດທາງໜຶ່ງລາຍ, ບໍ່ປ່ອຍສິດໜຶ່ງລາຍ, ແລ່ນຜິດທາງສາມລາຍ, ດື່ມສິ່ງມຶນເມົາສີ່ລາຍ, ມູນຄ່າເສຍຫາຍ 183 ລ້ານກີບ. ມີອັກຄີໄພເກີດຂຶ້ນສອງຄັ້ງ ມີສອງລາຍ, ເຮືອນຖືກໄໝ້ສອງລາຍ, ໄໝ້ຢູ່ເມືອງສຸຂຸມານ ແລະ ເມືອງປາກຊ່ອງ, ລວມມູນຄ່າເສຍຫາຍ 352,361,000 ກີບ. ສາເຫດເກີດຈາກໄຟຟ້າມາຊອດສອງລາຍ. ໃນກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າປຶກສາຫາລື, ແລກປ່ຽນຄຳຄິດຄຳເຫັນ ເພື່ອຊອກຫາວິທີແກ້ໄຂບັນຫາຂໍ້ຄົງຄ້າງ, ໂດຍສະເພາະບັນຫາການລັກຊັບ, ບັນຫາຢາເສບຕິດ, ບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ ເພື່ອຮັບປະກັນໃຫ້ມີຜົນສຳເລັດ. ຕອນທ້າຍ ທ່ານປະທານຍັງໄດ້ໃຫ້ກຽດອົບຮົມ ແລະ ມີທິດຊີ້ນຳ, ເຊິ່ງທ່ານໄດ້ເນັ້ນໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງເອົາໃຈໃສ່ສຶກສາອົບຮົມວຽກງານການເມືອງນຳພາແນວຄິດໃຫ້ກຳລັງທີ່ຂຶ້ນກັບຄວາມຮັບຜິດຊອບຂອງຕົນຢ່າງເປັນປະຈຳ, ເອົາໃຈໃສ່ເຄື່ອນໄຫວນຳພາຊີ້ນຳວຽກງານວິຊາສະເພາະຂອງກຳລັງໃຫ້ມີປະສິດທິພາບ ແລະ ມີປະສິດທິຜົນ, ແນໃສ່ປັບປຸງ, ສ້າງໃຫ້ກຳລັງມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ມີຄວາມຊຳນານທາງດ້ານວຽກງານວິຊາສະເພາະ ແລະ ມີແບບແຜນທັນສະໄໝ ເພື່ອພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍ.